ມື້ນີ້ກໍຈະມາສຳພາດສາມະເນນນ້ອຍ ເນື່ອງຈາກໂຄງການຈາລິກທຸດົງຕາມຮອຍທຳໄດ້ດຳເນີນມາເປັນເວລາ 72 ມື້ແລ້ວເນາະ. ຈະຖາມໄປເທື່ອລະອົງ. ຖາມແມ່ຈົວກິມຊົງກ່ອນ. ແມ່ຈົວກິມຊົງ ເຮົາເດີນຈາລິກທຸດົງມາຈັກມື້ແລ້ວ? 72 ມື້. 72 ມື້. ຢູ່ລາວ? 61 ມື້. ຢູ່ໄທ? 11 ມື້. 11 ມື້. ເປັນຈັ່ງໃດ ຮູ້ສຶກຈັ່ງໃດ? ດີໃຈ. ດີໃຈ. ເວົ້າດັງໆເບິ່ງດູ ຮູ້ສຶກຈັ່ງໃດເກາະ? ດີໃຈ. ຮູ້ສຶກດີໃຈ. ໄດ້ປະສົບການບໍ່? ໄດ້. ໄດ້ປະສົບການ. ເຈັບຂາບໍ່? ເຈັບ. ເຈັບຕີນບໍ່? ເຈັບ. ເມື່ອຍບໍ່? ເມື່ອຍຢູ່. ອໍ ປີໜ້າໄປອີກບໍ່? ໄປ. ໄປ. ຊິໄປອິນເດຍບໍ່ນີ້? ໄປ. ໄປ. ສາມະເນນຕັ້ມບາດນີ້ ສາມະເນນຕັ້ມ. ສາມະເນນຕັ້ມ ຮູ້ສຶກຈັ່ງໃດ? ເມື່ອຍ. ເມື່ອຍ. ເຈັບບໍ່? ເຈັບ. ເຈັບຫຍັງເດ? ເຈັບຕີນ. ເຈັບຕີນ. ເຈັບຂາບໍ່? ເຈັບ. ໄດ້ປະສົບການບໍ່? ໄດ້. ຊິໄປອີກບໍ່ປີໜ້າ? ໄປ. ໄປ. ເອີ ນີ້ແມ່. ອ້າວ ສາມະເນນກິມຊົງຈັກປີລະ? 8. 8 ປີ. ສາມະເນນຕັ້ມປີນີ້ເທົ່າໃດ? 13. ໂອ້ຍ ບໍ່ຮອດຕິບໍ? 12 ຕິບໍ? ຮອດ. ໂອ້ຍ ອ່ະ ສາມະເນນຊານົນ ຮູ້ສຶກຈັ່ງໃດ? ເມື່ອຍ. ເມື່ອຍ. ເຈັບຕີນບໍ່? ເຈັບ. ເຈັບຂາບໍ່? ເຈັບ. ອໍ ໄດ້ປະສົບການບໍ່ນີ້? ໄດ້ບົດຮຽນບໍ່? ໄດ້. ໄດ້ເນາະ. ປີໜ້າຈະໄປອີກບໍ່? ບໍ່ຮູ້. ບໍ່ຮູ້. ອ້າວ ສາມະເນນຊາຍນ້ອຍບາດນີ້. ສາມະເນນຊາຍນ້ອຍອາຍຸເທົ່າໃດລະ? 10. 10 ປີ. ອ້າວ ສາມະເນນຊານົນອາຍຸຈັກປີ? 9. 9 ປີ. ເປັນຈັ່ງໃດຊາຍນ້ອຍ ເມື່ອຍບໍ່? ເມື່ອຍ. ເມື່ອຍ. ເມື່ອຍແຮງບໍ່? ໜ້ອຍໜຶ່ງ. ໜ້ອຍໜຶ່ງ. ເຈັບຕີນບໍ່? ເຈັບ. ເຈັບຕີນ. ຫິວບໍ່? ໄປນຳອາຈານແຊມຫິວບໍ່? ຫິວ. ຫິວເນາະ. ອົດໄດ້ເນາະ? ອົດໄດ້ຢູ່ໜ້ອຍໜຶ່ງ. ປີໜ້າຊິໄປອີກບໍ່? ຄັນມີກິດຈະກຳອີກ? ບໍ່ຮູ້. ບໍ່ຮູ້. ອ້າວ ຈັກປີແລ້ວສາມະເນນ? ບອກກ່ອນ ຊື່ສາມະເນນຫຍັງ? ຊື່ສາມະເນນສົມຊາຍ. ສາມະເນນສົມຊາຍ. ສາມະເນນສົມຊາຍອາຍຸຈັກປີ? 11. 11 ປີ. ເມື່ອຍບໍ່ໄປນີ້? ເມື່ອຍ. ເມື່ອຍ. ຫິວບໍ່? ຫິວ. ເຈັບຕີນບໍ່? ເຈັບ. ໂອ້ ເພິ່ນໃຫ້ກິນເຂົ້າຕອນຈັກໂມງ? 11 ໂມງ. 11 ໂມງ. ຫິວເລີຍເນາະ. ເຂົ້າເຊົ້າກໍບໍ່ມີເນາະ. ໂດຍ. ທົນໄດ້ບໍ່? ໄດ້. ໄດ້ເນາະ. ປີໜ້າຄັນມີຊິໄປອີກບໍ່? ໄປ. ໄປ. ອັນນີ້ເຂົາວ່າສາມະເນນສຸກສັນ. ອາຍຸຈັກປີສຸກສັນນະ? 12. 12 ປີ. ໂດຍ. ອໍ ເມື່ອຍບໍ່? ເມື່ອຍ. ເມື່ອຍ. ເມື່ອຍແຮງບໍ່? ໂດຍ. ເຈັບຕີນບໍ່? ເຈັບ. ແມ່ນປີໜ້າຊິໄປອີກບໍ່? ໄປ. ໄປ. ເອີ ອ່ະ ຍັບເຂົ້າມາອີກດູ ເຂົ້າອີກ ຍັບເຂົ້າອີກ. ບອກຊື່ວ່າສາມະເນນຫຍັງ? ບິວເກດ. ສາມະເນນບິວເກດ. ເອີ ສາມະເນນບິວເກດນີ້ອາຍຸຈັກປີລະ? ຊິເຂົ້າ 14. ຊິເຂົ້າ 14 ແລ້ວ. ໂດຍ. ອໍ ເມື່ອຍບໍ່ນີ້? ເມື່ອຍ. ເມື່ອຍແຮງບໍ່? ເມື່ອຍ. ເຈັບຕີນບໍ່? ເຈັບ. ຫິວບໍ່? ຫິວ. ເປັນຕາໄປອີກບໍ່ປີໜ້ານີ້? ເປັນຕາໄປ. ເປັນຕາໄປເນາະ. ອ້າວ ສາມະເນນລິງ ສາມະເນນລິງ ອາຍຸຈັກປີລະສາມະເນນລິງນະ? 7. ເທົ່າໃດເກາະ? 11. ມັນເກີນແລ້ວຕິ 11 ນະ. 14 ແລ້ວວະ? 14 ປີ. ເມື່ອຍບໍ່? ຫິວບໍ່? ຫິວ. ໂອ້ ເຈັບຕີນບໍ່? ເຈັບ. ເປັນໃດມື້ວານນີ້ຍ່າງມາແຖວນັ້ນເຈັບຕີນແຮງບໍ່? ໂດຍ. ປີໜ້າຄັນມີອີກໄປອີກບໍ່ນີ້? ບໍ່ຮູ້. ບໍ່ຮູ້. ເອີ ສະແດງວ່າແຕ່ລະອົງນີ້ເມື່ອຍເນາະ ເມື່ອຍ. ສ່ວນນີ້ນ້ອຍສຸດ. ຫິວເຂົ້າບໍ່ແຕ່ລະມື້ນີ້? ຫິວຢູ່. ຕອນແລງເດ? ທຳມະດາ. ບໍ່ປານໃດ. ຫິວຕອນເຊົ້າແມ່ນບໍ່? ໂດຍ. ກິນເຂົ້າຈັກຄາບ? ຄາບດຽວ. ຄາບດຽວ. ຕອນຈັກໂມງ? 11 ໂມງ. 11 ໂມງ. ຊັກຊວນເບິ່ງດູ ຊັກຊວນຄູບາອາຈານໄປນຳເບິ່ງດູ. ໄປເອົາບຸນນຳກັນເດີ. ປີໜ້າຄັນມີກິດຈະກຳອີກໄປນຳພວກຂ້ານ້ອຍບໍ່ ວ່າຊີ້ຈ້ະ? ປີໜ້າມີກິດຈະກຳອີກໄປນຳພວກຂ້ານ້ອຍບໍ່? ປີນີ້ນີ້ມີໂຄງການໄປອິນເດຍນຳເນາະ. ປີນີ້ມີໂຄງການໄປອິນເດຍ. ເອີ ສາທຸ ສາທຸ. ຈັກອົງນີ້ຊິໄປຢູ່ນີ້? ສາມະເນນກິມຊຸງ ສາມະເນນຕັ້ມນຳມະ ອີກ ສາມະ ແມ່ບິວເກດເນາະ ໂດຍ ຖ້າແມ່ບິວເກດກໍໄປ. ອະນຸໂມທະນາບຸນນຳເດີ ຜູ້ບໍ່ໄດ້ໄປກະໄປໃສເກາະ ຜູ້ບໍ່ໄດ້ໄປໄປໃສເກາະ ຮະ ກັບວັດ ກັບວັດແລ້ວເພິ່ນພາໄປໃສ? ຫຼວງພະບາງ ໄປປະມານເດືອນໃດ ຫຼວງພະບາງ ປະມານເດືອນໃດ? ປະມານຕົ້ນເດືອນ 4 ເນາະ. ໂດຍ ສາທຸເດີ ອະນຸໂມທະນາບຸນນະ ພ້ອມກັນ ສາທຸ.